ງນີ້ກໍຈະເປັນພວກແບບຫ້ອງການຫ້ອງຫຍັງ. ໄປທາງພຸ້ນກໍຈະເປັນເສັ້ນທາງໄປດົງໂດກເນາະ ຄິວລົດ. ຖ້າໄປເສັ້ນທາງພຸ້ນກໍຈະໄປທາງເສັ້ນທາດຫຼວງ ຕົວໃຈກາງວຽງຈັນເລີຍ ຖ້າໄປທາງເສັ້ນຊື້ໄປເລື້ອຍໆ. ເດີທຸກຄົນ ພາມາເບິ່ງ. ໜ້າຈະເຮັດແຕ່ດົນແລ້ວເດ້ທຸກຄົນ ສະພານລອຍ ເພາະວ່າເສັ້ນທາງນີ້ມັນກໍຈະໃກ້ໂຮງຮຽນແດ່ ແລ້ວກໍໃກ້ຫ້ອງການ ແລ້ວກໍຄືວ່າແຫຼະ ເນຍ ລົດນະຫຼາຍໆ. ດຽວຍັງບໍ່ສວຍເດ້ ສວຍຈັກໜ້ອຍນີ້ລົດຫຼາຍກວ່ານີ້ອີກ ຂ້າມບໍ່ໄດ້ເລີຍ. ມັນກໍມີຫຼາຍຈຸດເດ້ທີ່ວ່າລົດຫຼາຍນະ ແຕ່ວ່າເພິ່ນຍັງບໍ່ທັນໄດ້ເຮັດ ກໍຢາກໃຫ້ເພິ່ນເຮັດຫຼາຍໆໝ່ອງ ຫຼາຍໆຈຸດຂອງຕົວເມືອງວຽງຈັນ ເພາະວ່າມັນ ເວລາເຮົາຊິຂ້າມຫົນທາງ ມັນກໍຈະບໍ່ເກີດອຸບັດຕິເຫດເນາະທຸກຄົນ ເພາະວ່າຢູ່ລາວກະຫົນທາງກະ ເສັ້ນທາງກະໜ້ອຍ ລົດກະຫຼາຍ ຫົນທາງກະມີແຕ່ສອງເລນເນາະ ແລ້ວບາດນີ້ຄົນຊິຂ້າມທາງອີ່ຫຍັງກະຍາກ ອັນນີ້ລົດກະຫຼາຍອີກ. ໜ້າຈະເຮັດຫຼາຍໆໝ່ອງ ເພາະວ່າຫຼາຍໆໝ່ອງກະລົດກະຕິດແນວນີ້ ແລ້ວກະຫຼາຍ ຂ້າມທາງຍາກ. ອັນນີ້ສະພານລອຍກໍດີ ໜ້າຈະເຮັດແຕ່ດົນແລ້ວນະ ສະພານລອຍນີ້ ແລ້ວມັນເກີດອຸບັດຕິເຫດອີ່ຫຍັງອີກ ຊິສ່ຽງເກີດອຸບັດຕິເຫດເນາະທຸກຄົນ. ສ່ວນມາກກໍຈະເປັນນັກຮຽນ ແຕ່ຖ້າແບບຈະເປັນຕອນສວຍມາກກໍອາດຈະເປັນພວກແບບ ພວກພະນັກງານຫ້ອງການອີ່ຫຍັງເນີ້ຍ ກໍໃຊ້ໄດ້ທຸກຄົນ ແຕ່ເນັ້ນໆເລີຍຄືພວກນັກຮຽນເນາະ ເພາະວ່າຢູ່ໃກ້ໂຮງຮຽນ ເສັ້ນທາງເນີ້ຍ ມັນເປັນເສັ້ນທາງໃຫຍ່ ເສັ້ນທາງຫຼັກເລີຍ. ນີ້ນ້ອງກໍພາມາຂ້າມມາເບິ່ງອີກຝັ່ງໜຶ່ງຂອງອັນ ບ່ອນຂ້າມເນາະທຸກຄົນ. ເນີ້ຍ ສັງເກດເບິ່ງລົດຫຼາຍໆ ລົດຫຼາຍແທ້ວ່າ. ນີ້ກໍຈະປະມານນີ້ ຄົນກໍຈະຂ້າມເລີຍ. ນີ້ຍັງບໍ່ສວຍເລີຍທຸກຄົນ ຖ້າຮອດຕອນສວຍນະ ຄົນຫຼາຍກວ່ານີ້ອີກ. ຍັງຮອບເຊົ້າຢູ່ນີ້ ຫຼືເຂົາໄປການໄປຫຍັງ ຍັງຫຼາຍກວ່ານີ້ອີກເນາະທຸກຄົນ. ນີ້ ແລ້ວເຮົາກໍຊິພາຂ້າມໄປຝັ່ງເກົ່າທີ່ເຮົາມາເນາະ. ນີ້ນ້ອງພາມາເບິ່ງຊື່ໆວ່າ ຂ້າມມາແນວໃດ. ຢາກໃຫ້ເພິ່ນເຮັດຫຼາຍໆໝ່ອງກວ່ານີ້ນະ ເພາະວ່າມັນສະດວກ ແລ້ວມັນກະບໍ່ຍາກ ວ່າເຮົາຂ້າມທາງ ເຮົາຊິຂ້າມໄປໃສ ທຸກຄົນເບິ່ງແດ່ ລົດບັກຫຼາຍໆ. ມັນບໍ່ແມ່ນວ່າມີແຕ່ເສັ້ນທາງນີ້ເສັ້ນທາງດຽວ ທຸກຄົນ ຍັງມີຫຼາຍເສັ້ນທາງອີກກວ່ານີ້ອີກ ທີ່ວ່າລົດຕິດແນວນີ້ ແລ້ວກະຂ້າມຫົນທາງຍາກນະ. ອະນາຄົດກໍຢາກໃຫ້ເພິ່ນນັ້ນເຮັດຫຼາຍກວ່ານີ້. ນ້ອງກໍວ່າຊິມາຖ່າຍແຕ່ດົນແລ້ວແຫຼະ ແຕ່ວ່າຍັງບໍ່ມີໂອກາດຊິໄດ້ມາ ຊິມາຖ່າຍໃຫ້ທຸກຄົນເບິ່ງ. ເພິ່ນເຮັດອັນນີ້ນະດີແລ້ວທຸກຄົນ. ກໍເປີດໄດ້ປະມານ ຍັງບໍ່ຮອດອາທິດດອກ 4-5 ມື້ນີ້ແຫຼະ. ກາງຄືນມັນກໍມີດອກໄຟອີ່ຫຍັງໃຫ້ເນາະທຸກຄົນເນາະ ກາງຄືນມາກໍບໍ່ຕ້ອງຢ້ານວ່າມືດອີ່ຫຍັງ. ແລ້ວກໍຈະມີກ້ອງວົງຈອນປິດນະທຸກຄົນ ຕົວນີ້ ເສັ້ນທາງເລີຍ ລົດໄຟ ບໍ່ຕ້ອງຢ້ານ ບໍ່ຕ້ອງເປັນຫ່ວງ ຈະປອດໄພເນາະ ແໜ້ນໜາທຸກຄົນ. ແຕ່ເຮົາເຫັນສະພານລອຍຢູ່ໄທກະຈະເປັນແບບ ບາງໝ່ອງກໍຈະເປັນແບບມີຫຼັງຄາເນາະ ບໍ່ມີຫຼັງຄາແດ່ເນາະ ແຕ່ອັນນີ້ເພິ່ນເຮັດມີຫຼັງຄາເລີຍ ກໍດີຄືກັນ ຊິບໍ່ຮ້ອນ. ປະມານນີ້ເດີທຸກຄົນເນາະ ກະພາມາເບິ່ງສ່ຳນີ້ເດີທຸກຄົນເດີ ວ່າຕົວເມືອງວຽງຈັນ ເມືອງລາວມັນເປັນແນວໃດແນວໃດເນາະ ໄວ້ໃຫ້ທຸກຄົນຝັ່ງໄທເຂົາເບິ່ງ ຫຼືວ່າຝັ່ງລາວຕ່າງແຂວງເບິ່ງເນາະທຸກຄົນເນາະ. ຖ້າມີອັນໃດອັບເດດໃໝ່ໆອີ່ຫຍັງກະ ນ້ອງກະຊິມາອັບເດດໃຫ້ເບິ່ງເດີທຸກຄົນເດີ ຖ້ານ້ອງມີເວລາເນາະ ເພາະວ່ານ້ອງກໍຕ້ອງໄດ້ເຮັດວຽກສ່ວນໂຕອີກນະ ແລ້ວກໍຍັງຊິມາເຮັດອັນນີ້ອີກຢູ່ ບາງເທື່ອກໍຈະບໍ່ມີເວລາປານໃດນະ ແຕ່ກໍຊິຫາເວລາມາຖ່າຍໃຫ້ທຸກຄົນເບິ່ງຕະຫຼອດດອກເດີທຸກຄົນເດີ. ຈົບຄລິບພຽງເທົ່ານີ້ເດີທຸກຄົນເດີ ຂອບໃຈທີ່ເຂົ້າມາເບິ່ງເດີ ຢ່າລືມກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ເດີທຸກຄົນເດີ. ຂອບໃຈຫຼາຍໆ ບາຍບາຍ.